ໜຸ່ມນ້ອຍ, ເປັນຫຍັງເຈົ້າຈຶ່ງກິນປາໂຕນັ້ນລະ? ເຂົາຕອບວ່າ ກໍເພາະຂ້ອຍຮັກປາ. ຊາຍຊະລາ ໂອ້ ເຈົ້າຮັກປາ ກໍເລີຍເອົາມັນຂຶ້ນມາຈາກນ້ຳ, ຂ້າມັນ ແລ້ວກໍຕົ້ມມັນ. ຊາຍຊະລາເວົ້າຕໍ່ ຢ່າບອກວ່າຕົວເອງຮັກປາເລີຍ, ຄືເຈົ້າຮັກຕົວເອງຕ່າງຫາກ. ເພາະປາມັນແຊບຖືກປາກເຈົ້າ, ເຈົ້າຈຶ່ງເອົາມັນຂຶ້ນມາຈາກນ້ຳ, ຂ້າມັນ ແລ້ວກໍຕົ້ມມັນ. ມີຄວາມຮັກຫຼາກຫຼາຍທີ່ເປັນແບບນີ້, ຮັກແບບທີ່ໃຫ້ປາ. ຄູ່ໜຸ່ມສາວຮັກກັນ ມັນໝາຍເຖິງຫຍັງ? ມັນໝາຍເຖິງວ່າ ຊາຍໜຸ່ມເຫັນຍິງສາວຄົນນີ້ຈະຕອບສະໜອງທາງຄວາມຕ້ອງການທາງກາຍ ແລະ ໃຈຂອງເຂົາໄດ້ ແລະ ຍິງສາວກໍຮູ້ສຶກຊົມກັນວ່າ ຊາຍຄົນນີ້ຄືຄົນທີ່ນາງຈະສາມາດຂຽນຄຳວ່າຮັກໄດ້. ແຕ່ລະຄົນກໍຕາມຫາສິ່ງທີ່ຕອບສະໜອງຄວາມຕ້ອງການຂອງຕົນເອງ. ມັນບໍ່ແມ່ນຮັກເພື່ອອີກຝ່າຍ, ອີກຝ່າຍກາຍເປັນເຄື່ອງມືຊ່ວຍຄວາມເພິ່ງພໍໃຈຂອງຕົນເອງ. ມີຄວາມຮັກຫຼາກຫຼາຍທີ່ເປັນຄືກັນກັບຄວາມຮັກທີ່ໃຫ້ປາ, ແຕ່ຄວາມຮັກທີ່ແທ້ຈິງມັນບໍ່ແມ່ນວ່າເຮົາຈະໄດ້ຫຍັງ, ແຕ່ຄືເຮົາຈະໃຫ້ຫຍັງ. ຮັກແທ້ຄືຮັກດ້ວຍການໃຫ້, ບໍ່ແມ່ນຮັກຈາກການໄດ້. ຢ່າລືມ ຈີບິ ຈຸດປະກາຍນ້ອຍໆທີ່ຍິ່ງໃຫຍ່ ເລີ່ມໄດ້ທີ່ຕົວເຈົ້າ.